ພີ່ນ້ອງເອີຍເນາະ ຕອນນີ້ກໍໄດ້ມາຫາເນາະ ທາງຫຼານສາວສຸລັດພີ່ນ້ອງເນາະ ເພາະວ່າເພິ່ນກໍຮອດໂມງຮອດເວລາ ເພິ່ນໄປຮ່ຳໄປຮຽນຕໍ່ພີ່ນ້ອງເນາະ ເວລາ 1 ໂມງພີ່ນ້ອງເນາະ ເພິ່ນກໍພາໄປໂຮງຮ່ຳໂຮງຮຽນພີ່ນ້ອງເນາະ ຄືຮູ້ຄືເຫັນນີ້ແຫຼະພີ່ນ້ອງເອີຍເນາະ ຊີວິດການເປັນຢູ່ຂອງເພິ່ນພີ່ນ້ອງເນາະ ເລີກແຕ່ຮ່ຳແຕ່ຮຽນມາພີ່ນ້ອງເອີຍເນາະ ຕຳແຈ່ວເຮັດກິນເຮັດຢາກິນເອງພີ່ນ້ອງເນາະ ຕຳແຈ່ວຕຳຈຸ ບໍ່ມີຫຍັງກິນກໍໄດ້ ບາງທີກໍຄືເຫັນແຫຼະ ບາງທີກໍໜຶ້ງເຂົ້າໜຶ້ງນ້ຳເອງພີ່ນ້ອງເນາະ ຕື່ນເຊົ້າມາຄືຫຼານສາວເພິ່ນວ່າແຫຼະພີ່ນ້ອງເນາະ ກ່ອນອື່ນໝົດກໍຂອບອົກຂອບໃຈເດີເນາະ ຜູ້ໃຫຍ່ໃຈດີເພິ່ນເນາະ ແລະ FC ສູ່ຜູ້ສູ່ຄົນ ບໍ່ວ່າພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງເນາະ ກໍຂອບອົກຂອບໃຈຫຼາຍໆເນາະ ສຳລັບຄລິບນີ້ສາວນິດກໍຊິໄດ້ຈົບຄລິບພຽງສ່ຳນີ້ພີ່ນ້ອງເອີຍເນາະ ຕິດຕາມເບິ່ງໃນຄລິບຕໍ່ໄປພີ່ນ້ອງເອີຍເນາະ ສຳລັບຄລິບນີ້ເນາະ ສາວນິດກໍຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.